ກິດຈະກຳການກຸສົນພາຍໃຕ້ໂຄງການສຸຂະພາວະ ເພື່ອກວດສຸຂະພາບປະຈຳປີໃຫ້ແກ່ພະສົງກ່ອນເຂົ້າພັນສາ. ໃນຕອນເຊົ້າຂອງວັນທີ 20 ກໍລະກົດ 2026 ນີ້ ທີ່ຫໍແຈກວັດຫຼວງນະຄອນປາກເຊ ແຂວງຈຳປາສັກ, ພະແນກສາທາລະນະສຸກແຂວງຮ່ວມກັບອົງການພຸດທະສາສະໜາສຳພັນລາວແຂວງ ແລະ ຍາດໂຍມຜູ້ມີຈິດສັດທາ ໄດ້ຮ່ວມກັນຈັດກິດຈະກຳການກຸສົນພາຍໃຕ້ໂຄງການສຸຂະພາວະ ເພື່ອກວດສຸຂະພາບປະຈຳປີໃຫ້ແກ່ພະສົງຈຳນວນ 43 ອົງ ພາຍໃນນະຄອນປາກເຊ ກ່ອນເຖິງກຳນົດເທດສະການເຂົ້າພັນສາ. ເຂົ້າຮ່ວມໃນພິທີຄັ້ງນີ້ໂດຍມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານປະລິນຍາເອກ ດອກເຕີ ນັນທະສານ ວັນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ພ້ອມດ້ວຍທີມງານແພດໝໍຊ່ຽວຊານຈາກໂຮງໝໍແຂວງ ແລະ ມວນຊົນຍາດໂຍມຜູ້ມີຈິດສັດທາເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານປະລິນຍາເອກ ດອກເຕີ ນັນທະສານ ວັນນະວົງ ໄດ້ກ່າວເຖິງຈຸດປະສົງ ແລະ ຄວາມໝາຍຄວາມສຳຄັນຂອງກິດຈະກຳວ່າ, ໂຄງການສຸຂະພາວະ ແມ່ນໂຄງການແບ່ງປັນຄວາມສຸກດ້ານສຸຂະພາບໃຫ້ແກ່ພະສົງ ແລະ ຍາດໂຍມ. ກິດຈະກຳໃນຄັ້ງນີ້ ຈັດຂຶ້ນຕາມການຕົກລົງເຫັນດີເປັນເອກະພາບລະຫວ່າງພະອາຈານໃຫຍ່ ມະຫາສຸວັນ ຈັນທະລາດ ກັບພະແນກສາທາລະນະສຸກແຂວງ ເພື່ອແນໃສ່ການເບິ່ງແຍງ, ຕິດຕາມ ແລະ ກວດກາສຸຂະພາບໃຫ້ແກ່ພະສົງສາມະເນນ ໃຫ້ມີສຸຂະພາບພະລານາໄມທີ່ສົມບູນ ແລະ ແຂງແຮງ. ສຳລັບລາຍການກວດສຸຂະພາບໃນຄັ້ງນີ້ປະກອບມີ ການກວດສັນຍານຊີບ VT, ຄິດໄລ່ມວນສານຮ່າງກາຍ BMI, ກວດຮ່າງກາຍທົ່ວໄປ, ກວດຄວາມສົມບູນຂອງເມັດເລືອດ CBC, ກວດທາດນ້ຳຕານໃນເລືອດ, ກວດການເຮັດວຽກຂອງຕັບ, ຊອກຫາໄຂມັນໃນເສັ້ນເລືອດ, ກວດຫາເຊື້ອໄວຣັສຕັບອັກເສບບີ, ກວດຂີ້ກະເທີ, ຊີຟີລິສ, ສານເສບຕິດ ແລະ ກວດປັດສະວະ, ໂດຍແມ່ນທີມງານແພດຊ່ຽວຊານຈາກໂຮງໝໍແຂວງຈຳປາສັກເປັນຜູ້ໃຫ້ບໍລິການໂດຍກົງ. ກິດຈະກຳດັ່ງກ່າວໄດ້ຮັບການອຸປະຖຳ ແລະ ຮ່ວມບໍລິຈາກປັດໄຈຈາກຍາດໂຍມຜູ້ມີຈິດສັດທາ, ໂດຍສະເພາະແມ່ນທ່ານນາງ ຂັນທອງ ໄຊຊະນະ ພ້ອມຄອບຄົວ ທີ່ໄດ້ຮ່ວມປະກອບສ່ວນທຶນຮອນເຂົ້າໃນຄ່າໃຊ້ຈ່າຍການກວດສຸຂະພາບ, ຢາປິ່ນປົວພະຍາດ ແລະ ອາຫານ. ໂອກາດເຂົ້າຮ່ວມກິດຈະກຳ, ພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ໄດ້ໃຫ້ຄຳໂອວາດຊົມເຊີຍຕໍ່ການຈັດຕັ້ງທຸກພາກສ່ວນທີ່ມີນ້ຳໃຈໃສສັດທາ ຮ່ວມຈັດກິດຈະກຳທີ່ມີຜົນດີຕໍ່ສຸຂະພາບຂອງພະສົງນີ້ຂຶ້ນ, ໃຫ້ສືບຕໍ່ຈັດຕັ້ງປະຕິບັດໃນແຕ່ລະປີ ເພື່ອສົ່ງເສີມໃຫ້ພະສົງໄດ້ຮັບການກວດສຸຂະພາບ, ເປັນການໃຫ້ພະສົງມີສຸຂະພາບແຂງແຮງສົມບູນ ແລະ ໃຫ້ສັງຄົມກໍຄືຜູ້ທີ່ມີຈິດໃຈໃສສັດທາປະກອບສ່ວນໃນການຊຸກຍູ້ໃຫ້ໂຄງການດັ່ງກ່າວໄດ້ດຳເນີນການຈັດຕັ້ງປະຕິບັດໃນທົ່ວແຂວງຢ່າງເປັນຂະບວນການກວ້າງຂວາງ.